ຂ້ອຍນະ. ຂາຍເງິນກ້າວໜ້າກ້າວຫຼັງຈົນໄດ້ງົວ. ເອົາໄດ້ງົວຕົວໜຶ່ງ ອັນນັ້ນ ໃບຫຍັງອັນນັ້ນ? ແມ່ກັບລູກ. ໃບຫຍັງເຈົ້າຂາຍ? ເອົາໃບ 500 ນີ້ 500 500 ກີບ ເຮົານີ້ເນາະ. 1,000 ສອງໃບ ເງິນ 1,000 ໄດ້ງົວຕົວໜຶ່ງ. ຂ້ອຍຈະວ່ານົບ ໂອ້ຍ ວ່າໃຫ້ລາວຮັ່ງລາວມີ ລາວກວ້າງລາວ ສອງໃບໄດ້ 20 ລ້ານ ໃບລະ 10 ລ້ານ ບໍ່ລິ. ຂ້ອຍກໍຝາກໄປໃຫ້ອັນອີນາຍອັນໂຮມກໍ 2 ລ້ານ. ຍັງຝາກໄປຢູ່ບໍ່ດຽວນີ້ກໍໄດ້? ຈົນລາວຮັບເອົາແຕ່ມື້ນັ້ນ. ຂ້ອຍໄດ້ເງິນແລ້ວກໍມື້ເຊົ້າມາ ຂ້ອຍກໍໄປເດ້ ໄປຝາກໃຫ້ລາວ. ຝາກໃຫ້ເລື່ອງໃດນະ? ຄືວ່າຢ່າກໍໄດ້ຍັງຝາກໃຫ້ຢູ່. ໂອ້ຍ ກໍໄດ້ນຳກັນກັບລາວ. ເງິນສ່ວນນີ້ ປະໝາດຫຼາຍ. ຄົນເຮົານັ້ນໄດ້ຍ້ອນ ແລ້ວກໍເພິ່ນເວົ້າອັນນີ້ແຫຼະ ເພິ່ນວ່າ ກິນແລ້ວລືມໜີ້ ສີ້ແລ້ວລືມຄຸນ. ເຮົາບໍ່ລືມຄຸນ. ແຕກບາດໄປກັບລາວ ຂອງເອົາລາວນັ້ນ ແຕກເງິນ 200,000 ເອົາເງິນໃບອັນແສນນີ້ແປະແຕກເອົາຢູ່ຮ້ານອັນເຂົານັ້ນ ຮ້ານຂາຍຄຳນັ້ນ ແລະເຮົານີ້ເງິນນັ້ນ 220,000 ແລະແຕກເອົາເງິນນຳເຂົານັ້ນ 200,000 ເງິນໃບ 500 ກີບນີ້ນະ ກຳໄລເຂົາເດ້. ເງິນໃໝ່ໆນີ້ ເຫັນບໍ່ ຂ້ອຍເອົາອອກມາໃຫ້ເບິ່ງນະ. ບາດນີ້ມາແລ້ວກໍເຮັດຕົ້ນນຳພໍ່ຕົວເອງນີ້ຕົ້ນໜຶ່ງ ນຳແມ່ຕົວເອງຕົ້ນໜຶ່ງ. ມາອີກແລ້ວ ມາອີກແລ້ວສາຍ. ແລ້ວບາດນີ້ແລ້ວກໍນຳແມ່ລາວຕົ້ນໜຶ່ງ ເຮັດນັ້ນ. ອັນນີ້ແຫຼະ ຄັນວ່າໂຕມີວຽກກັບໝູ່ ບັດໂທມາແລ້ວມອດປັບ. ມາຢາກໃຫ້ໝູ່ໂທຢ່າງດຽວຕິ. ນີ້ໝໍນີ້ນັ້ນ ຊັອດມາ ອັນຄົນໃນເຊໂນ ອັນນີ້ບໍ່ວ່າລາງເທື່ອ 11 12 ໂມງໂທມາ ລາງເທື່ອກໍບ່າຍໂມງໂທມາ ໝໍນີ້ຄັບ. ບໍ່ໄດ້ນອນບໍ່ນະ ໂທມາຫຍັງນະ? ຈັກ ໂທມາຖາມ ກໍບໍ່ມີວຽກຫຍັງດອກ ເຮັດຫຍັງຕູ້ ກິນເຂົ້າກັບຫຍັງ ສ່ຳນັ້ນໜຶ່ງ ນອນກັບໃຜ ສ່ຳນັ້ນ. ໝໍນີ້ນັ້ນ ສ່ຳນັ້ນໜຶ່ງ ເທົ່ານັ້ນແຫຼະ ກໍ ແລ້ວກໍວາງ. ຢູ່ດີມີແຮງເດີຕູ້ເດີ ແລ້ວກໍໝົດ ເບິດເທົ່ານັ້ນ. ອັນນີ້ຄືກັນເລີຍນີ້ ຊັອດມານີ້ ຢາກໃຫ້ ມື້ນັ້ນແຫຼະ ຢາກໃຫ້ຊັອດກັບເນາະ. ຂ້ອຍໂທກັບບັດນີ້ ເຮີ້ຍ ອັນ ຂໍໄດ້ບັດດີກວ່າເຮີ້ຍ ຈັກອັນໃບໜຶ່ງວ່າ ໂອ້ຍ ເຮົາລ້ຽງງົວຢູ່ໂຄກທີ່ໃດ ໃດ. ໂອ້ຍ ພະຍາມານັ້ນຂະໜາດເລີຍ ໝໍນີ້ນະ. ກໍວ່າມັນ ບະ ປີໜຶ່ງມັນເສຍບໍ່ຮອດອັນ 20,000 ຄັນມັນໂທແບບນີ້ນະ. ເອົ້າ ມັນຊັອດໄປຫາໝູ່ຊື່ເນາະ ໝູ່ບໍ່ໄດ້ຮັບ. ປີ ໝູ່ໂທກັບ ຊັອດໄປແບບນີ້ຊື່ໆເນາະ. ຄັນໝູ່ໂທກັບບໍ່ແມ່ນຊິເວົ້າໜ້ອຍໄດ໋ ບາດນີ້ນະ ເວົ້າຕິດເວົ້າຕໍ່ ຈົນເຮົາຢາກຕອບຄືນບໍ່ໄດ້ພຸ້ນໃດ໋. ຈົນຫາໂອກາດຕອບຄືນ. ຕອບຄືນຈົນບໍ່ໄດ້. ຄັນເຮົາຢາກອັນເວົ້ານຳນີ້ບໍ່ ເວົ້າຕິດກັນເລີຍແລ້ວນະ ຈົນເຮົາ ອາໂລ ອາໂລ ມັນຢ່າງນີ້ນະ ມັນຈັ່ງຢຸດອັນຄວາມເວົ້ານະ. ເຊົາໂລດ ໝໍນີ້ນະບໍ່ໄດ້ ເຊໂນນີ້ໄດ້ ຄົນນັ້ນເຊໂນໄດ້ ຈົນເງິນເຈົ້າຢາກເບິດນະເນາະ. ເອົາແລ້ວ. ເວົ້າແລ້ວກໍເຈົ້າເຕີມບັດນີ້ເດືອນໜຶ່ງເຈົ້າເບິດເທົ່າໃດ ໄລ່ສະເລ່ຍ? ຫຼາຍລ້ານ ຂ້ອຍວ່າ. ໂຢ ເປັນແສນ ລາງມື້ກໍເບິດຮອດແສນໜຶ່ງ. ບ່າວອັນນັ້ນຊື້ມາໃຫ້ 50,000 ເນາະ ຫ້າໃບ. ບ່າວຫຍັງອັນຢູ່ທາງແບງນະ ບ່າວແຫຼບໍ່? ທະຫານນັ້ນໃດ໋. ໂອ້ ສີລົມບໍ່? ແມ່ນແລ້ວວະ ກໍໄດ້ມື້ໜຶ່ງ ແມ່ນບໍ່ ມື້ສອງມາກໍລະ ໂທໃຫ້ລາວຊື້ມາອີກ ເບິດແລ້ວບໍ່ລາວວ່າມື້ນັ້ນ. ເອົາກູ ເບິດແລ້ວໃດ໋ບໍ່ເຈົ້າ. ມື້ທີໜຶ່ງຍັງຢູ່ ມື້ທີສອງບໍ່ທັນຄຳ. ພີ່ນ້ອງເອີຍ ສົມຄວນຢູ່. ນີ້ລະພີ່ນ້ອງເອີຍ ເຂົ້າມາຫາພໍ່ຕູ້ຈານມື້ນີ້ກໍໄດ້ ນ້ອງປູ ນ້ອງປາ ນ້ອງໄມ້ ນ້ອງແມະ ເຮືອນຊານ ລານແປ້ນ ໄກ່ການາ ພີ່ນ້ອງເອີຍ. ຂ້ອຍຈັ່ງວ່າ ຂ້ອຍເວົ້າ ຂ້ອຍວ່າຄັນຖ້າໃຜມັກຮັກລະມາໂລດ ມາເອົາພໍ່ເອົາແມ່ມາແລ້ວເວົ້າຕົກລົງກັນເລື່ອງໄຮ່ນາຕະກ້ານີ້ ຂ້ອຍເຊັນໃຫ້. ແຕ່ວ່າຜູ້ເພິ່ນເວົ້ານີ້ຢູ່ຫຼັກ 20 ນະ ມີຫຼາຍຄົນເດ້ຕູ້ຈານ. ຜູ້ສາວນະມີຢູ່ຫ້າຫົກຄົນ ເພິ່ນວ່າໃຫ້ເຈົ້າໄປຫຼິ້ນ ແຕ່ໄປເລືອກເອົາໂລດ ມັກຜູ້ໃດໃຫ້ຈີບເອົາຜູ້ນັ້ນ ວ່າຊັ້ນ. ໂອ້ຍ ມີຫຼາຍຄົນເນາະ. ແມ່ນ ແຕ່ວ່າຕິດຕໍ່ເພິ່ນຍັງບໍ່ໄດ້ນຳເຈົ້ານີ້ ເພິ່ນຍັງບໍ່ເປັນເພື່ອນຊ້ຳນະ. ແຕ່ວ່າສົ່ງເຟສເຈົ້າໃຫ້ເພິ່ນຢູ່ ສົ່ງເຟສກັບສົ່ງເບີໃຫ້ ແຕ່ເພິ່ນບໍ່ໄດ້ຕິດຕໍ່ມາເນາະ. ຂ້ອຍບໍ່ຈຳເປັນແຫຼະ ຄັນວ່າເວົ້າຕົກລົງມັນອີ່ຫຼີນະ ຂ້ອຍໄປຢູ່ ຄັນຂ້ອຍໄດ້ໂທໃສ່ສາກ່ອນໄດ໋. ໃຫ້ເຈົ້າໂທກ່ອນ ຄຸຍກ່ອນ. ແລ້ວກັບເວົ້າອັນເລື່ອງອັນຮີດຄອງສອງປະການນີ້ ລົ້ນເຫຼືອ ເຫຼືອແຮງ ຂ້ອຍບໍ່ເອົາຊ້ຳດຽວນີ້. ຄັນເວົ້ານັ້ນ ແພງກໍຕາມ ຄະແນນວ່າເວົ້າກັນມ້ຽນໃດ໋. ສົມມຸດວ່າ ຂາດບໍ່ ຂາດມ້ຽນເນາະ. ຜັດກັນມ້ຽນນະ. ສົມມຸດວ່າເດືອນນັ້ນ ເດືອນນັ້ນຈັ່ງແຕ່ງ ຈັ່ງແປງນັ້ນ ຂ້ອຍເອົາ. ຊັ້ນວ່າແຕ່ງໂລດ ຄືອັນຜູ້ທີ່ຜ່ານມານີ້ບໍ່ເອົາຊ້ຳ ບັດນີ້ຢ່າໂລດ ມາຕົວະເອົາເງິນຊື່ໆນະ. ມັນເປັນບົດຮຽນແລ້ວ ຮຽນໄດ້ແລ້ວບັດນີ້ ຢ່າບັດນີ້ ຈຳເປັນແລ້ວບັດນີ້ ບໍ່ໄດ້ກໍບໍ່ເອົາ. ຄືອີນາຍອັນນີ້ນັ້ນ ລາວວ່າ ຫາຂຶ້ນມາຫາໄດ້ ຈັ່ງໃຫ້ເຂົາກໍໄດ້ ລາວວ່າ. ຄືພໍຟັງແດ່ ຈັ່ງວ່າ ຟັງເບິ່ງຈັກ ລາວບໍ່ທັນແລ້ວດຳນາດຽວນີ້ນະ. ສາວອັນຢູ່ອັນວຽງນັ້ນເວົ້າຄືເດ້ເນາະ ໂຕເນາະ. ບາດຊິມານີ້ ບໍ່ມາຊ້ຳບໍ? ບໍ່ມາເລີຍເນາະ ຈົນເທົ່າໃດອາທິດແລ້ວ. ຜູ້ອັນນັ້ນນະ. ແມ່ນ ຜູ້ອັນ ຢູ່ທົ່ງນາມີ ແມ່ນຢູ່ວຽງ ລູກມານາມີ ນາແມ່ກະບາຍນັ້ນນະ. ພໍ່ແພດຫຼັບແລ້ວໄດ໋. ທີ່ນັ້ນໄປສັ່ງ ຜູ້ສາວຢູ່ທົ່ງນາມີ. ເຊົາ ເຊົາ ມັນບໍ່ແມ່ນຄົນຢາກໄດ້ ບໍ່ແມ່ນຄົນທີ່ຢາກໄດ້ ຢາກເຮັດ ຢາກສ້າງນຳກັນເນາະ. ບໍ່ ບໍ່ ບໍ່. ເອົາ ມາຢູ່ພີ້ແຫຼະ ຕູ້ຈານເຊັນນາເຊັນຫຍັງໃຫ້ໂລດພີ່ນ້ອງເນາະ ມາຢູ່ນຳລາວ. ເຊັນໂລດແຫຼະ ຄັນວ່າມາ ຖ້າມັກຮັກກັນກໍມານຳລາວ ມາເບິ່ງມາອັນນີ້ກັນ ມາຄຸຍຕິດຕໍ່ມາໄດ້ ຫາລາວໂລດ. ຊ່ຳທຳມະດາບ້ານເມືອງ ຮີດຄອງສອງປະການ ບໍ່ປະບໍ່ຖິ້ມ. ໂອ້ ເອົາ ຕູ້ຈານແຈກເບີອີກແດ່ ເວົ້າໂລດເບີນະ. ເບີຂ້ອຍນະ. ແມ່ນ ເວົ້າໂລດ. ເອົ້າ ກະ 030 ເບີຂ້ອຍນັ້ນ ແລ້ວກະ 9744 ສີ່ສອງໂຕໄດ້ສີ່ນັ້ນ. ໂດຍ. 9744 ນີ້ 535 ເບີຂ້ອຍ ເບີມືຖືຂ້ອຍນີ້ ເບີໂຕນີ້. ໂອ້ ໂທເຂົ້າມາໂລດແຫຼະ. ຕິດຕໍ່ໄດ້ ຕິດຕໍ່ໄດ້ໂລດ. ຖ້າຢາກ ເນາະ ຖ້າວ່າໂສດ ຕິດຕໍ່ມາຍາມໃດກໍໄດ້ ຕະຫຼອດ 24 ຊົ່ວໂມງ. ເປີດຕະຫຼອດ. ເປີດຕະຫຼອດ ບໍ່ໄດ້ອັດ ເວັ້ນຈາກແຕ່ຟ້າແຕກ. ຖ້າວ່າຢາກມີຄູ່ມີຄີງ ໃຫ້ຕິດຕໍ່ມາຫາຕູ້ຈານ. ມາໂລດ ໄດ້ໂລດ. ຂ້ອຍເປີດອັນ ຊ່ຳກັນກັບແມ່ຍິງເປີດອັນນັ້ນແຫຼະ. ຫຶ? ມັນ ອັນເຂົາເປີດຫຍັງເກາະ ຊາຍໂສດນະບໍ ແມ່ນຫຍັງຍິງໂສດ. ໂອ້ ເປີດໃຈ. ເປີດໃຈນະ ອັນນີ້ເຂົາກໍເປີດໃຈຄືກັນ. ໂຕກ່ອນເປີດໃຈຕອນນີ້. ເປີດໃຈໂລດ ອັນນີ້ນະ ໃຜຕ້ອງການລະມາໂລດ. ບໍ່ແມ່ນວ່າຊິອັນນັ້ນ ບໍ່ແມ່ນວ່າຊິ ໂອ້ຍ ມາແລ້ວ ຊິວ່າອັນນັ້ນກໍຂອງຂ້ອຍ ອັນນີ້ກໍຂອງຂ້ອຍ ບໍ່ ຂອງນຳກັນ. ໂອ້ ຄືກັນກັບຫຍັງກໍຄືກັນນັ້ນແຫຼະ ໄຮ່ນາຕາກ້ານີ້ກໍມອບເປັນສິດນຳດຽວກັນເລີຍ. ໂດຍ ແມ່ນວ່າຊິມາ ໂດຍ ຄືຊາວອັນນັ້ນນັ້ນ ອັນຢູ່ອັນນັ້ນນັ້ນ ຕົວະເອົາເງິນຂ້ອຍນັ້ນ. ອັນມື້ໄປພັກກັບພວກເຈົ້ານັ້ນ. ຈັ່ງຕົວະເອົາດີເນາະ. ຕົວະເອົາ ບັດເວົ້າໄປເວົ້າມາ ເວົ້າເຂົ້າເລິກເຂົ້າອັນນັ້ນລີໂລນະ ມາແລ້ວຂ້ອຍກໍບໍ່ເຮັດຫຍັງ ເຈົ້າວ່າບໍ່ໃຫ້ຂ້ອຍເຮັດຫຍັງ. ປາດໂທ້ ໃຜຮັບເອົາເມຍເປັນນະແບບນັ້ນນະ. ບໍ່ ໃຫ້ປາໜຶ້ງແຕ່ເຂົ້າເຮັດກິນໃຫ້ກິນຊື່ໆວ່າ. ໂອ້ ເງິນອັນທີ່ວ່າເຈົ້າຝາກມາໃຫ້ນີ້ ບໍ່ແມ່ນຂ້ອຍ ອັນຂ້ອຍຂໍ ອັນຂ້ອຍຂໍ ເຈົ້າອັນຝາກມາໃຫ້ໃຊ້ໜີ້ຂ້ອຍ ຂ້ອຍຝາກໄປໃຫ້ໃຊ້ໜີ້ ຫາກໃຫ້ເຈົ້າວ່າຊິມາ. ຂ້ອຍຈັ່ງຝາກໄປໃຫ້ນັ້ນ ອັນນີ້ຝາກໄປໃຫ້ແລ້ວ. ຫຶ? ລາວວ່າລາວບໍ່ໄດ້ຂໍບໍ່? ບໍ່ ບໍ່ໄດ້ຂໍ ຂ້ອຍບໍ່ໄດ້ຂໍນຳເຈົ້າ ເຈົ້າຢາກໃຫ້ຂ້ອຍ. ປາ ເຈົ້າຢາກໃຫ້ຂ້ອຍ ຢາກມາໃຊ້ໜີ້ຂ້ອຍ. ມາໃຊ້ໜີ້ ເວົ້ານັ້ນເພິ່ນນັ້ນເປັນ ລູກ ເວົ້າເຈົ້າເນາະ. ເປັນລູກຫຍັງ ລູກອັນພະຫຍັງກໍອັນພະເຢຊູຫັ້ນນະ. ໂອ້ ລູກອັນນັ້ນແຫຼະ ບໍ່ເຄີຍຕົ້ມເຄີຍຕູນອັນນັ້ນ ບໍ່ເຄີຍຕົ້ມເອົາຂອງໃຜ ຕົວະເອົາ ອັນນີ້ບໍ່ແມ່ນຕົ້ມ ຕົວະ ແມ່ນຊາດ ພະເຢຊູຜູ້ຫຍັງນີ້ ພະຫຍັງອັນນັ້ນ ພະຂີ້ບາບ ຂ້ອຍວ່າພະອັນນີ້ນະ ບໍ່ແມ່ນພະບຸນພະສິນຄືອັນພະພຸດທະເຈົ້ານີ້ໃດ ພະຂີ້ບາບອັນນີ້ນະ. ພະເຢຊູນີ້ຄືສາສະໜາຄຣິດເດ້ເນາະ. ແມ່ນຊາດ. ຢ່າເວົ້າແມ່ປະຕູ ແນວນັ້ນກໍເປັນທັງມວນ ພະຫຍັງນີ້. ອັນກັບພະສິນພະທຳນັ້ນ ມັນຕ້ອງມີຄວາມເວົ້າ ຂ້ອຍຝາກໄປແຫຼະ ຄັນວ່າ ໂອ້ ຈັ່ງຊັ້ນ ຂ້ອຍເວົ້າຈັ່ງຊັ້ນຊິ ໄປຝາກໄປປຶບ ຄືມື້ນີ້ແມ່ນບໍ່ ມື້ອື່ນເຊົ້າມາໂທຫາ ປິດເຄື່ອງ. ປິດເຄື່ອງ ເອົາແລ້ວ ບລັອກຮອດອັນນັ້ນອອກອີກ. ອ້າວ ບໍ່ເປັນໄດ້ເນາະ. ໂອ້ຍ ອັນ ໃຜອັນລຶບອັນນີ້ເປັນບໍ່ ອັນຂໍ້ຄວາມນີ້ລຶບເປັນບໍ່ ຮູ້ຈັກບໍ່? ລຶບແບບໃດ? ເວລາເຮົາ ຮະ? ລຶບແບບໃດ ແບບໃດ? ນີ້ນາ ສົມມຸດວ່າເຮົາອັນ ເຮົາໂທຫາເຂົານີ້ນາ ແລະກໍຢາກໃຫ້ລຶບອັນຂໍ້ຄວາມເຮົານີ້ອອກແຕ່ເຂົາຫັ້ນນາ. ນີ້ໃສ່ເລີຍເນາະ ເບິ່ງກ່ອນເດີ. ຕົວໃດລະ ນະ ເຮົາຊິລຶບໃຫ້. າວແມ່ຮ້າງບໍ່ ຊາວແມ່ຮ້າງໃຈຈ້າງບໍ່ຢູ່. ອ້າວ. ກໍມີໄດ໋ ຊາວແມ່ຮ້າງໃຈຈ້າງບໍ່ຢູ່. ເອີ ເນາະ ຕູ້ຈານ. ນີ້ໆໆ ຂ້ອຍຢາກໃຫ້ລຶບບັດນີ້ ຂໍ້ຄວາມຂ້ອຍເອງ ອັນສົ່ງຫາເຂົານີ້ ໃຫ້ລຶບອອກນີ້ ເຂົາເຮັດໃດເຂົາຈຶ່ງລຶບອອກໄດ້ ແຕ່ຂ້ອຍ ເຂົາບລັອກເບິດແລ້ວຫວານີ້. ເອີ. ເຂົາ ແຕ່ກີ້ຂອງເຂົານັ້ນສັບກັບຂອງຂ້ອຍຈັກເທົ່າໃດຫັ້ນ ເຂົາລຶບອອກເບິດຂອງເຂົານະ. ເອີ. ລຶບອອກໄດ້. ແບບວ່າກໍແຊັດແລ້ວເຂົາກໍລຶບອອກເນາະ ເຮົາອ່ານແລ້ວເຂົາລຶບອອກແບບນີ້ບໍ? ເອີ ເຂົາລຶບຂອງເຂົາອອກແຕ່ຂ້ອຍນີ້ນະ. ແມ່ນໆ. ແຕ່ຂ້ອຍຖາມມັນ ໂທຖາມເຂົາ ເອົາ ຂອງເຈົ້າກໍລຶບອອກໄດ້ຄືກັນແຫຼະ ຂ້ອຍບໍ່ໄດ້ໄປຫາເຂົານີ້ນະ ບໍ່ເຂົ້ານີ້ເວົ້ານີ້ ເຈົ້າໂທຫາເຂົາ ເຈົ້າສົ່ງຂໍ້ຄວາມໄປຫາເຂົາ ເຈົ້າຢາກລຶບອອກກໍໄດ້ຄືກັນ ວ່າຊັ້ນ. ເອົາແລ້ວ ລາວລຶບອອກເບິດຂອງລາວນະ ຈັກເທົ່າໃດ ບໍ່ໄດ້ບໍ? ໄດ້ ໄດ້ນີ້ ເຈົ້າຈ້ຳຈຶ້ງໄວ້ໂລດນີ້. ຮະ? ຈ້ຳຈຶ້ງໄວ້ ມັນກໍຊິຂຶ້ນສີແດງ. ແຕ່ລະອັນໃດ? ແມ່ນ. ຈະຈ້ຳຢູ່ໃສ? ຈ້ຳບໍ່ໄດ້. ຈ້ຳ ເຈົ້າຢາກລົບຕົວໃດ? ລົບອອກເບິດນີ້. ເຈົ້າຢາກລົບກໍຈ້ຳລົບເລີຍ. ເອີ ຈ້ຳມ້ຽນຕົວໜຶ່ງແມ່ນບໍ່? ມັນຂຶ້ນແດງເລີຍປະບໍ່? ຮະ? ແມ່ນ ຕົວແດງທັງລຸ່ມມັນເດ້. ເອີ. ເອີໆ ເຈົ້າກົດ ຈ້ຳອີກກ່ອນ ຈ້ຳອີກກ່ອນ ຈ້ຳມັນຈະຂຶ້ນແດງ. ອໍ ຫັ້ນເດ້. ຈ້ຳຕົວນີ້ແມ່ນບໍ່? ຈ້ຳ ຈ້ຳມ້ຽນ ມັນລຶບໄປເບິດ. ຈັບປັອບອັນໜຶ່ງ. ມັນລຶບອັນໜຶ່ງບໍ່? ແມ່ນ ລຶບອັນໜຶ່ງ. ເອີ. ເຂົາກໍເຮັດຈັ່ງຊັ້ນລະ ອາຈານເດ້. ບໍ່. ຂ້ອຍເວົ້າກັບເຂົານີ້ ຜູ້ສາວທະຫານເນາະ. ເອົ້າ ເພິ່ນວ່າເພິ່ນເອົາທະຫານ. ເອີ. ເອົາທະຫານແລ້ວ ຂ້ອຍວ່າ ຂ້ອຍຖາມເພິ່ນວ່າ ເຈົ້າແລ້ວແລ້ວບໍ່ນາ? ຍັງບໍ່ແລ້ວ. ເອົ້າ ເພິ່ນຖາມຂ້ອຍຄືນອີກ ເຈົ້າເດ້ ຂ້ອຍແລ້ວແລ້ວ ຂ້ອຍ ຈັ່ງໄວແທ້ ເອົາໄວແລ້ວຈ້າງເອົາ. ເຈົ້ານຳຜົວທະຫານ ເປັນຫຍັງເຈົ້າບໍ່ຈ້າງເອົາ? ເງິນເດືອນຈັກເທົ່າໃດລ້ານ. ຈ້າງເຮັດເຂົາອັນນັ້ນນານັ້ນ ມັນຊິເບິດບໍ່ຮອດ 5 ລ້ານ? ຂ້ອຍເບິດ 6 ລ້ານ ຂ້ອຍບໍ່ເຫັນວ່ານັ້ນ ກັບງົວອີກໂຕໜຶ່ງ. ເອີ ເອົ້າ ເຈົ້າມີເງິນ ເອົ້າ ຂ້ອຍບໍ່ໄດ້ມີເງິນເດືອນຄືຜົວເຈົ້າໃດ. ຜົວເຈົ້າວ່າເດືອນໜຶ່ງ 6 ລ້ານ. ເອີ ອັນ 2 ເດືອນ 12 ລ້ານ ກໍອັນນັ້ນກວ່າວ່າ ຈ້າງເອົາກວ່າ. ເອີ ຈັ່ງວ່າເພິ່ນຈັ່ງບລັອກອັນນັ້ນເພິ່ນອອກຫັ້ນເດ້. ບລັອກອັນເພິ່ນອັນຂໍ້ຄວາມເພິ່ນອອກແຕ່ຂ້ອຍນະ. ຂ້ອຍຈັ່ງວ່າ ໂອ້ຍ ອັນນີ້ຊະ. ຕອນນີ້ທີມງານກຳລັງເຫງົາ. ໂທ້ ນີ້ຍັງຢູ່ກັບຕູ້ກ້ອນຢູ່. ສຳບາຍດີພໍ່ລູກແພດ. ສະບາຍດີ. ເປັນໄດ້ຕິດຕໍ່ຫາຜູ້ສາວໄດ້ແລ້ວບໍ່? ຍັງແຫຼະ ໃນໃສອັນຜູ້ສາວເຈົ້າເວົ້າ ອັນເຈົ້າ ໂທຫາ ຂ້ອຍຍັງບໍ່ວ່າເປັນເພື່ອນຊ້ຳນະ. ເຈົ້າວ່າ ໂທບໍ່ໄດ້ແລ້ວບໍ່? ຊື່ມັນແນວໃດແຫຼະຜູ້ສາວນັ້ນນະ? ເດ້ ໃນຫັ້ນ ໃຫ້ເບິ່ງ ຄືເອົາເຂົ້າແລ້ວກີ້ນີ້ ເຂົ້າແລ້ວເຮົາຄືວ່າມັນ ນີ້ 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 ຕົວເທິງນີ້ ເທິງຫັ້ນລະ ເທິງສຸດ ລ່າສຸດ. ນາງຜູ້ຈັກບໍ່ນີ້ ນາງບານບໍ່? ນາງບານ ນາງບານ ໄຊບຸນຍັງໃຊ່ບໍ່? ໄຊຫຍັງອັນນີ້? ເອົາສຽບໃຫ້ໜ່ອຍ ເຈົ້າສຽບ ໄຊບຸນຍັງບໍ່? ໄຊບຸນຍັງບໍ່? ແມ່ນ. ມັນກະແລ້ວແຫຼະ ມັນເປັນອັນນີ້ ມັນບໍ່ຮັບເປັນເພື່ອນແຫຼະ ກະແລ້ວໄປແຫຼະ. ບໍ່ໄດ້ດອກ ອັນນີ້ເວົ້າແບບນັ້ນ ຕ້ອງລໍໃຫ້ລາວຮັບກ່ອນ ລາວບໍ່ທັນໄດ້ຫຼິ້ນ ນັ້ນຫຼິ້ນໂທລະສັບ. ຍັງພໍລູກແພດ ຂີ້ຖີ່ແຮງ ຂີ້ຖີ່ແຮງ ເອົາບໍ່ ຢາກນ້ຳແລ້ວບໍ່ດຽວນີ້ນະ? ໄປຢາກນ້ຳການແກ້ວ. ມີຄົນເຂົ້າມາບໍ່ ຕູ້ຈານ ມື້ນີ້ ສາວນົກບໍ່? ບໍ່ ອັນນັ້ນ ຮະ? ໃຜມາ? ບ່າວສີລົມບໍ່? ແມ່ນແລ້ວເນາະ ສາວນົກກັບອັນສາວຫຍັງ ສອງຄົນບໍ່ຕຸ ມີຄົນມາແລ້ວບໍ່? ມາແລ້ວ ເຂົາເບິ່ງເລີຍ ສາວນົກກັບອັນ ແຕ່ເດິກໆພຸ້ນເນາະ ກໍເດິກເຕີບແລ້ວ ແຕ່ເດິກໆ ຂ້ອຍວ່າ ເພາະວ່າ ແລ້ວ ພໍຢູ່ຕັ້ງແຕ່ເຮົາອອກມາແຕ່ບ້ານ ພຸ້ນເດ້ ຜູ້ເຄີຍມາກັບສາວນົກຫັ້ນເດ້ ສາວຫຍັງກັບຜົວລາວນະ ໂອ້ ຈັກເດ້ ອອກກັນ ສາວນ້ອຍ ແຕ່ລະມື້ນີ້ບໍ່ໃຫ້ຂາດບໍ່ຄົນນະ ບໍ່ໄດ້ຂາດຈັກມື້ແລ້ວ ແຕ່ຝົນຕົກຈັກໆກໍຍັງມາ ຝົນຕົກກໍມ່ວນມາ ໂອ້ຍ ໃສ່ເສື້ອກັນຝົນມາ ວານນີ້ກໍບ່າວແຫຼ້ຄ່ຳແຫຼະ ບ່າວແຫຼ້ມາອີກແລ້ວ ບ່າວແຫຼ້ມາແຕ່ພຸ້ນແລ້ວກໍມາພີ້ໂລດ ເປັນໄດ້ເພິ່ນໄປເຮັດວຽກຢູ່ພຸ້ນ ຖາມເພິ່ນຢູ່ບໍ່? ກໍພັກ 14 ມື້ນີ້ມານີ້ກໍດີ ລາວກໍໄດ້ອັນກາເຟຖົງໜຶ່ງ ແລ້ວກໍນ້ຳເປັບຊີຖົງໜຶ່ງ ແລ້ວກໍບັດອີກສອງ ວານນີ້ມາໃຫ້ນະ ເອົາແຫຼະ ລາວໄປເຮັດວຽກຢູ່ ພຸ້ນ ວ່າມາແຕ່ພຸ້ນກໍພໍຊື້ອັນສົ້ມໝູປ່າມາໃຫ້ກິນນີ້ ບໍ່ມີນະທຸກ ມີສົ້ມໝູປ່າ ບໍ່ມີແລ້ວ ຄັນມີ ມັນຊິເປັນບາງຊ່ວງເນາະ ຮະ ເປັນບາງຊ່ວງເນາະ ຫາເລື່ອງມາເລົ່າໜ່ອຍກວ່າ ພໍ່ຕຸ ຮະ ຫາເລື່ອງປະສົບການມາເລົ່າໃຫ້ຟັງໜ່ອຍກວ່າ ເລື່ອງຄືຫຍັງ ປະສົບການແນວໃດເດ ຍ້ອນວ່າ ເຈົ້າຖາມລາວຢາກຮູ້ເລື່ອງໃດ ວິຊາອາຄົມບໍ່ ເລື່ອງສະເໜ່ບໍ່ ເລື່ອງ ມີ ຖາມລາວ ກະທຸງກະທາອາຄົມບໍ່ເນາະ ແມ່ນ ກະທາເງິນບໍ່ຂາດຖົງບໍ່ ອີຫຍັງ ຖາມລາວ ມີບໍ່ກະທາເງິນບໍ່ຂາດຖົງກໍໄດ້ ມີນັ້ນແຫຼ້ວ ເງິນບໍ່ຂາດຖົງນັ້ນ ກະທາເງິນບໍ່ຂາດຖົງນັ້ນ ໃຫ້ເອົາແມ່ເງິນນັ້ນ ແມ່ເງິນແລ້ວມາລົງກະທາແລ້ວມັນ ຂຽນຢັນ ແປວ່າມັນເປັນແມ່ເງິນ ເປັນພໍ່ເງິນ ເງິນຫຍັງ ເງິນອັນ ເອົາເງິນອັນດອນນັ້ນເດີ ເງິນ 2 ດອນນັ້ນ ບໍ່ແມ່ນໃບດອນ ໄດ້ໃບ 2 ດອນນັ້ນມາແລ້ວ ຂ້ອຍຊິລົງໃຫ້ ຄັນດອນດຽວນີ້ບໍ່ໄດ້ບໍ່? ກໍບໍ່ແລ້ວ ຂ້ອຍກໍມີຢູ່ຫັ້ນ ຂ້ອຍກໍຍັງບໍ່ໄດ້ລົງ ເຂົາໃຫ້ຂ້ອຍ ຊຸມມັນມາແຕ່ອາເມລິກາກ່ອນນີ້ ເຂົາໃຫ້ 4 ດອນ 4 ດອນກໍໃບລະດອນ ຕ້ອງເນັ້ນເອົາໃບ 2 ດອນບໍ່? ເອົາໃບ 2 ດອນມາ ຂ້ອຍຊິເຮັດໃຫ້ ແລ້ວແມ່ນເງິນໄຫຼເຂົ້າເຫຍື່ອຍ ຮະ? ເງິນໄຫຼເຂົ້າວຶ່ນໆບໍ່ເຮັດນະ ກໍບໍ່ວ່າ ມັນຫາກໄຄແດ່ ມັນບໍ່ຂາດຖົງ ບໍ່ແມ່ນວ່າເງິນໄຫຼມາໃດ ເງິນບໍ່ຂາດຖົງ ແບບບໍ່ຂາດເນາະ ແປວ່າ ເງິນໃບ 2 ດອນນະບໍ່ ບໍ່ໄດ້ຊື້ ເອົາມາລົງກະທາໃສ່ ຂອງແນວໂຕນັ້ນມັນຈັບຈ້ອງດຶງບໍ່ມາເດ້ ຂ້ອຍຄືເຫັນພໍ່ຕູ້ຈານອັນນັບເງິນຫຼຽນ ນັບເງິນດອນມື້ນະ ເອົ້າ ກໍນັບມາແລ້ວ ຂອງແນວເຂົາມາຊື້ກໍໄປປ່ຽນເບິດແລ້ວເດ້ ເພິ່ນໄດ້ເງິນດອນ ໃບອັນ ເຂົາມາຊື້ເງິນນັ້ນບໍ່? ມື້ນັ້ນໄດ້ 6 ລ້ານ ແລ້ວ ເຂົາມາເອົາເຄື່ອງນຳຂ້ອຍນີ້ແລ້ວ ມື້ນັ້ນໄດ້ 6 ລ້ານ ມື້ກ່ອນນັ້ນໄດ້ 20 ລ້ານ ເຂົາມາຊື້ນະ ແຕ່ຕັ້ງເງິນໄຫຼເຂົ້າແຕ່ລະມື້ນີ້ບໍ່ໄດ້ໜ້ອຍເນາະ ກະທາເງິນນັ້ນ ມີຢູ່ຄົນຄອມເມັນມາວ່າຢາກໃຫ້ຕູ້ຈານເຮັດໃຫ້ ມີໂອກາດກັບໄປກ່ອນເດີ ຊິໃຫ້ເຈົ້າພາໄປຫາຕູ້ຈານ ແບບໃຜກໍໄດ້ບໍ່ ຫຼືກ່ຽວກັບ ມີໝໍໜຶ່ງກໍວ່າຊິມາຢູ່ນີ້ ມັນບໍ່ມີຜູ້ທຸກໄດ້ ຄັນເຮັດ ເບິດເດືອນນີ້ຊິມານີ້ ໝໍນັ້ນຢູ່ວຽງຈັນ ມັນກໍມີຢູ່ ຍັງຢູ່ພຸ້ນໄດ໋ ພຸ້ນຍັງຢູ່ຕ່າງປະເທດພຸ້ນ ມັນຢູ່ ມັນມີຢູ່ຫົກດອນ ຫົກດອນ ໃບ 2 ດອນນັ້ນ ຂ້ອຍໄປຫາແລກ ຫົກດອນແລ້ວ ໃຫ້ລາວລົງຕາມຮ້ານ ມາປັນກັນໂລດກັບເຮົາ ຊື້ລົດລີໂວ້ເນາະ ເຮົາຊິເຮັດແລ້ວ ເຮົາຊິຂາຍ ປັນກັນຜູ້ລະອັນ ສາມອັນວ່າ ສາມກີບ ສາມດອນ ມາຂຽນຢັນຂຽນຫຍັງກ່ອນເນາະ ໃບດອນຂ້ອຍນະ ຂ້ອຍອັນນັ້ນ ຂ້ອຍບູຊາເຂົ້າວັດທາດອັນອີຫັງລະ ໂອ້ ໃບດອນມີໃບດຽວຕອນນັ້ນນະ ໄປບົນນະ ໄຂ່ 100 ໜ່ວຍບົນ ກັນໄດ້ລົດລີໂວ້ ແຕ່ກີ້ ແຕ່ພໍ່ພາໄລຍັງຢູ່ໃນສະຫວັນ ລາວເປັນເຈົ້າຫໍຄຸນສະຫວັນນີ້ ໃນກະໂຕອັນຂ້າງວັດອັນໄຊຍະພູມ ຂ້າງວັດໃຫຍ່ນັ້ນ ຢູ່ທາງຂອງນັ້ນ ໂດຍ ຫໍອັນ ກໍຊິຊ່ຳນີ້ແຫຼະ ຊ່ຳຄອກງົວຂ້ອຍແຫຼະ ມັນຫາກສູງພຸ້ນ ໂດຍ ມັນມີພື້ນມີຫຍັງເດ້ ບາດນີ້ແຫຼະຂ້ອຍລົງໄປມື້ນັ້ນ ພໍ່ພາໄລນີ້ ລາວເປັນເຈົ້າຫໍນີ້ ມ່ວງຫຼົ່ນ ສະຫວັນນີ້ ຄືກິນໝາກມ່ວງຊໍແຮງ ບໍ່ແມ່ນ ບາດນີ້ແຫຼະ ເຈົ້າເຄີຍກິນບໍ່? ຂ້ອຍລົງໄປ ບາດນີ້ລົງໄປແລ້ວກໍ ຜູ້ເດ້ໝໍອຸດພຸ້ນ ສາຂາລາວ ຢ້ານມັນເປັນຄື ລາວໂທໃຫ້ຂ້ອຍລົງໄປ ແລ້ວຂ້ອຍກໍລົງໄປ ຂ້ອຍລົງໄປຂຸດອັນ ເອົາເງິນຍາພໍ່ບຸນໃນວັດຫັ້ນເດ້ ເງິນຍາພໍ່ບຸນນັ້ນພັງມ້ຽນແຫຼະ ພັງແລ້ວບາດນີ້ແຫຼະ ເງິນກໍບໍ່ຫຼາຍດອກ ເງິນນະ ເງິນຫົກຫາງ ກັບເງິນກີບນີ້ 20 ກີບ ຢູ່ໃນໄຫຫັ້ນນະ ໄຫບໍ່ໄດ້ໃຫຍ່ດອກ ພໍຊ່ຳປານນີ້ແຫຼະ ທາງສູງມັນກໍຊິພໍດີເບິດຫັ້ນເດ້ ຂ້ອຍກໍຍັງຢູ່ເງິນຫາງ ຖ້າວ່າຜູ້ໃດມີອັນຢູ່ໄຮ່ຢູ່ນາ ຢູ່ແບບເຂດໆ ເພິ່ນເຝົ້າສົມບັດຢູ່ນະ ເອົາຕູ້ຈານໄປເອົາເລີຍ ປັນກັນ ໄດ້ຄືກັນ ເປັນຕົວະຜີບໍ່? ເປັນຕົວະເອົາຜີ ບໍ່ຢ້ານຈັກດີບໍ່ຜີນະ ເຄື່ອງວ່າຕິ ຄື່ອງລາງເນາະ. ຄັນຢ້ານກໍບໍ່ເອົາແລ້ວ. ຂ້ອຍຢ້ານເຈົ້າ ຂ້ອຍບໍ່ຫານຕີເຈົ້າໃດ. ຄັນຂ້ອຍຢ້ານ ຄັນຂ້ອຍບໍ່ຢ້ານນີ້ຂ້ອຍຕີໄດ້. ເຂົ້າໃຈບໍ່? ໃນນັ້ນລະພໍ ບໍ່ຕ້ອງຖາມສໍ. ໃຫ້ຄິດກັບຜີ. ບໍ່ຄິດຈັກ ຄັນຂ້ອຍວ່າ ໂອ້ຍ ບໍ່ຢ້ານດອກຄືເຈົ້ານີ້ ຂ້ອຍຍ່າງເຂົ້າຕີໂລດ. ຄັນຂ້ອຍຢ້ານຜີໄດ໋ ຂ້ອຍຊິໄປກວນມັນ. ຈັ່ງນັ້ນມັນຕີເຮົາຄືນເຮົາຕາຍ. ຄິດວ່າມັນແພ້ມັນແລ້ວ ມັນຈັ່ງເຮັດມັນໄດ້ນັ້ນ. ແມ່ນຫຍັງຄືກັນແລ້ວ. ຖືວ່າບໍ່ມີຄົນເກັ່ງຊ່ຳນີ້ແລ້ວ ຄົນເກັ່ງເນາະ. ຂ້ອຍຊິເວົ້າອຳຫອມສັງ. ຢູ່ບ້ານສີບຸນເຮືອງນີ້ ເຫັນໝາກດິນສີ່ກ້ອນໂຍນຂ້າມໄປແຕກອື້ນດຽວນີ້. ຜີໃດ? ຜີນະ. ໃຜໂຍນໄປນະ? ຕຸຈານແລ້ວໄປເຮັດ ແມ່ນອາທິດອອກ. ຂ້ອຍໄປຈັກບ່ອນແລ້ວ ອັນ ແຕ່ວ່າຂ້ອຍ ມັນເປັນພັນໆບ່ອນແລ້ວ ອັນເລື່ອງຜີຢູ່ໃນປ່ານະ. ເວົ້າໄດ້ ຊວນລາວຂຶ້ນເໜືອພຸ້ນ. ຄັນເຈົ້າ ເຈົ້າຢາກຮູ້ຈັກນີ້ ໄປບໍ່? ລາວໄປນຳ ມື້ນີ້ ນີ້ຂ້ອຍຊິພາເຈົ້າໄປຜີປ່າຊ້ານີ້. ເຫັນແລ້ວບໍ່? ຟັງ ຂ້ອຍຊິເວົ້າສູ່ເຈົ້າຟັງ. ຂ້ອຍຊິພາເຈົ້າໄປຜີປ່າຊ້ານີ້ ຜີປ່າຊ້ານີ້ກໍໄດ້ ຜີປ່າຊ້ານີ້ກໍໄດ້. ຂ້ອຍນີ້ແຫຼະບໍ່ກ້າ ໄປແລ້ວຂ້ອຍຊິຜູກເຈົ້າແມ່ ແລ້ວຂ້ອຍຊິວານເອົາຜີນະຍ່າງມາໃສ່ ເຈົ້າບໍ່ໄດ້ຕາຍນະຫັ້ນນະ. ມັນຍ່າງຄວາກຂີ້ຄວາກຂີ້ກໍບໍ່ເຫັນບໍ່ນີ້. ໄປບໍ່? ໃຜຊິເກັ່ງໃນນີ້? ໄປບໍ່? ຜູ້ໃດຊິເກັ່ງ ຂ້ອຍຊິຜູກແອວໃສ່ກະແຈເຈົ້າແມ່ນ. ໂຊກຂ້ອຍກໍມີຢູ່ຫັ້ນ ໃສ່ກົກໄມ້ແມ່ນ ແລ້ວຂ້ອຍຊິວານເອົາຜີນັ້ນ ມັນຍ່າງມາ ອ້າຍ ອ້າຍ ບາດນີ້ ຢ້ານເຈົ້າໄຫ້ ຂ້ອຍວ່າ ຄັນຄົນຂີ້ຢ້ານແນວນັ້ນ. ຂ້ອຍບໍ່ກ້າແລ້ວ. ແລ້ວ ມືດແລ້ວຍັງຢ້ານ. ອ້າວ ຂ້ອຍນີ້ຮັກລາວຕາຍແລ້ວ ເອົານຽມນີ້ ບ້ານຫ້ວຍເມົານີ້ ພໍ່ຂ້ອຍອີບາງບັກສ້າງ. ໂອ້ຍ ແມ່ນແນວ ເລື່ອງອັນວານຜີອັນຍ່າງມານີ້ ຂອງຫຍອກລໍ້ຫຼິ້ນກັບຜີ ໄປ.